ຫາເງິນໃນທາງຄຣິບໂຕ 10 ນາທີ ໄດ້ໃຊ້ເງິນເປັນອາທິດເນາະ. ພ້ອມບໍ່? ພ້ອມ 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 ພ້ອມ. ຫາເງິນພຽງແຕ່ 10 ນາທີເນາະ ໄດ້ເງິນໃຊ້ເປັນທິດໜຶ່ງເລີຍ. ຄວນປັບໃຊ້ວິທີນີ້ລະ ຂ້ອຍວ່າເນາະ. ເຂົ້າທີ່ກຣາຟທອງຄຳເດີ ເຂົ້າທີ່ກຣາຟທອງຄຳ ແມ່ນ ເຂົ້າທອງຄຳ ກຳລັງແບບກໍ່ໂຕຂຶ້ນງາມໆເລີຍເນາະ ແບບພັກຈາກຈຸດປິດໂຕເກົ່າເນາະ ທີ່ວ່າເທກໂປຣຟິດທີ່ທຳການຊື້ໄປເນາະ. ມາ ດຽວມາເບິ່ງໃນລັກສະນະນີ້ເນາະ ໃຊ້ກົນລະຍຸດນີ້ເລີຍ. ໂອເຄເນາະ ສຳລັບໃນຈັງຫວະນີ້ບວກກັບຕາມແຮງ ແລ້ວກໍຕາມຈັງຫວະແຮງຊື້ກຳລັງພຸ່ງຂຶ້ນເນາະ ຈາກຈຸດທີ່ວ່າປິດໂຕຂຶ້ນ. ໂອເຄ ອອເດີນີ້ຈັດຊື້ໄປຮອບໜຶ່ງ ຈັດຊື້ໄປຮອບໜຶ່ງ ຈັດຊື້ໄປຮອບໜຶ່ງ. ຊື້ທັນບໍ່? ຊື້ທັນບໍ່? ພຽງແຕ່ວ່າເຂົ້າຕາມຈຸດເກົ່າຂອງຕະຫຼາດເສີຍໆເນາະ ເວລາທີ່ວ່າເຂົ້າເທຣດ ກໍຄືຖ້າວ່າໃນຈຸດໃດທີ່ວ່າທຳການຊື້ຫຼາຍເນາະ ເຮົາກໍພຽງແຕ່ວ່າຊື້ຕາມເນາະ ເພາະວ່າອັນໃດທີ່ໃຫ້ຄວາມສົນໃຈຫຼາຍເນາະ ລາຄາຈະພຸ່ງຢູ່ລະເນາະ. ແລ້ວກໍເວລາຂາຍກໍເຊັ່ນດຽວກັນເນາະ ໄປລໍຂາຍໃນຈຸດທີ່ວ່າທຳການຂາຍເນາະ ຫຼືວ່າປິດໂຕເປັນສ່ວນຫຼາຍເນາະ. ພາຍໃນ 10 ນາທີນີ້ກະຫາເງິນແບບໃຊ້ໄດ້ຮອດທິດພຸ້ນລະ. ໜຶ່ງ ສູນ. ເດ້ ພຽງແຕ່ໃຊ້ວິທີນີ້ ຫາເງິນພຽງ 10 ນາທີກໍສາມາດຢູ່ໄດ້ເປັນທິດພຸ້ນແລ້ວ.